ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລ້ອງຊານເດີ. ຊິຕົ້ມນ້ຳສະຕັອກໄວ້ເຮັດເຂົ້າໃຫ້ລູກເນາະທຸກຄົນເນາະ. ຕົ້ມນ້ຳສະຕັອກໄວ້ເຮັດເຂົ້າໃຫ້ລູກ. ປອກຫົວໄຊເທົາ ປອກອັນໃດກ່ອນ. ເຮັດທຸກວິທີທາງໃຫ້ລູກກິນເຂົ້າດີ. ເປັນແມ່ຄົນນີ້ບໍ່ງ່າຍເລີຍ. ເຮົາກໍບໍ່ຮູ້ວ່າເຮົາເປັນແມ່ທີ່ດີ ຫຼື ແມ່ທີ່ບໍ່ດີເນາະທຸກຄົນເນາະ. ພະຍາຍາມສຸດຄວາມສາມາດຂອງຕົວເອງລະທີ່ມີນີ້ ລ້ຽງລູກນີ້ກໍໄດ້. ກໍບໍ່ແນ່ໃຈວ່າຄວາມພະຍາຍາມນີ້ມັນດີພໍແລ້ວບໍ່. ຕົ້ມນ້ຳສະຕັອກເຮັດເຂົ້າໃຫ້ລູກ ໃຫ້ອັນກັບເຂົ້າລູກແຊບ. ອັນນີ້ແມ່ນຫົວໄຊເທົາ. ພາສາໄທເອີ້ນອັນໃດເກາະ ອັນນີ້ ແຄຣອດຫວາ? ແຄຣອດນີ້ເປັນພາສາອັງກິດເນາະ. ຄັນຖ້າບ້ານນ້ອງອູ້ເອີ້ນຫົວກະລົດ. ອັນນີ້ເອີ້ນຫົວກະລົດ. ອັນນີ້ຫົວໄຊເທົານີ້ພາສາລາວເອີ້ນອັນໃດວະ? ພາສາລາວເອີ້ນຫົວອັນໃດວະ? ຫົວອັນໃດ ລືມແລ້ວເວີຍ. ແຕ່ວ່າຮູ້ສຶກວ່າເຂົາບໍ່ໄດ້ເອີ້ນຫົວໄຊເທົານະ ຫົວຜັກກາດຂາວວະ. ອັນນີ້ແຄຣອດນີ້ ຄັນຖ້າບ້ານເຮົານີ້ ບ້ານນ້ອງອູ້ຊິເອີ້ນຫົວກະລົດເດີທຸກຄົນເດີ. ເອີ້ນຫົວກະລົດອັນນີ້ນະ. ພາສາລາວເຂົາຊິເອີ້ນຫົວກະລົດ. ຕົ້ມເປັນນ້ຳສະຕັອກແລ້ວເອົາໄປເຮັດກັບເຂົ້າໃຫ້ລູກເນາະທຸກຄົນເນາະ. ມື້ນີ້ໄປຊອກຕະຫຼາດບໍ່ໄດ້ກະດູກໝູທຸກຄົນ ກໍເລີຍຊິໃສ່ເປັນຊີ້ນແທນ ລົງໄປຕົ້ມແທນ ໃຫ້ມັນໄປເປື່ອຍແທນເນາະ. ມີ ອັນນີ້ນີ້ຫົວຫອມບົ່ວໃຫຍ່ເນາະທຸກຄົນເນາະ. ພາສາບ້ານອູ້ຈະເອີ້ນຫອມບົ່ວໃຫຍ່. ອັນນີ້ກໍຊິໃສ່ໄປເດີທຸກຄົນເດີ ໃຫ້ມັນມີລົດຊາດຫວານ. ອັນນີ້ນ້ອງອູ້ກໍເບິ່ງຕາມແບບຣີວິວເຂົາເຈົ້າຕົ້ມນ້ຳໃນຕິກຕັອກ ເພື່ອລູກເພື່ອອັນໃດຫັ້ນນະ. ນ້ອງອູ້ກໍເບິ່ງຕາມນັ້ນເລີຍທຸກຄົນ. ຕົວກໍເຮັດຮ້ານເນາະທຸກຄົນເນາະ. ເອົາໂຕ້ອູ້ເອົາໄປຝາກນຳພໍ່ຈ້ອຍ. ແລ້ວກະອັນນີ້ຈະເປັນມັນຝຣັ່ງ. ຝົນຊິຕົກອີກລະ ລອງຊານ ຕົກອີກແລ້ວ. ຊ່ວງນີ້ຢູ່ໄທຫາກະເປີດເທີມເນາະ, ແຕ່ວ່າຢູ່ລາວນີ້ຊິປິດເທີມເລີຍທຸກຄົນ. ຢູ່ລາວນີ້ຊິແບບວ່າ ຊິປິດເທີມໜ້າຝົນ, ຊິປິດເທີມໜ້າຝົນ. ບ້ານນ້ອງອູ້ນີ້ ຢູ່ອັນລອງຊານນີ້ກະ ໂຮງຮຽນມັດທະຍົມນີ້ຈະມີແຕ່ລັດທຸກຄົນ, ແຕ່ວ່າດຽວນີ້ຫັ້ນ ໂຮງຮຽນປະຖົມອັນນີ້ຫັ້ນ ຈະມີຂອງເອກະຊົນປະມານ ຢູ່ລອງຊານນີ້ປະມານສາມແຫ່ງແລ້ວທຸກຄົນ. ໂຮງຮຽນເອກະຊົນປະມານສາມແຫ່ງ. ອັນນີ້ຈະເປັນແອັບເປິ້ນເນາະທຸກຄົນເນາະ, ຊິມີແອັບເປິ້ນເດ້ເນາະ. ອັນນີ້ກະຈະເປັນໝາກເລັ່ນ. ນ້ອງອູ້ຊິໄປເອົາຊີ້ນໃນຕູ້ເຢັນ, ອັນນີ້ນ້ອງອູ້ຊິເກັບເປືອກມັນຖິ້ມ, ນ້ອງອູ້ຊິຜ່າ, ນ້ອງອູ້ຈະໄປລ້າງ. ດຽວນີ້ກະເລີ່ມແບບວ່າເຂົ້າ ຢູ່ລາວກະປິດເທີມ ແລ້ວກະບາງຄົນທີ່ຮຽນຈົບ ມ.7 ເນາະ, ຢູ່ລາວມັນຈະມີ ມ.7 ເດ້ເນາະ, ຢູ່ຝັ່ງປະເທດໄທມັນຈະມີ ມ.6. ເຂົາເຈົ້າຈະຈົບ ມ.7 ແລ້ວເຂົາເຈົ້າກະ ຊິເລີ່ມໄປ ເຂົາເອີ້ນວ່າແນວວ່າຕອນສະໄໝນ້ອງອູຮຽນ ເຂົາເຈົ້າຊິເລີ່ມໄປຮຽນເພື່ອໄປຕິວຫັ້ນນະທຸກຄົນ ເພື່ອໄປສອບເຂົ້າຫັ້ນນະ. ແຕ່ວ່າ ນະ ປັດຈຸບັນນີ້ບໍ່ຈຳເປັນຕ້ອງໄປຕິວແລ້ວຢູ່ລາວຫັ້ນນະ ແບບບໍ່ຈຳເປັນຕ້ອງແບບໄປຮຽນໄປຕິວອັນໃດແລ້ວ. ມັນກໍຍັງມີອັນບາງສາຂາທີ່ຕ້ອງຕິວເຂົ້າ ເພາະວ່າຄົນຮຽນຫຼາຍ. ຢ່າງເຊັ່ນແພດເນາະ ແພດນີ້ເຖິງວ່າຄົນລາວເຮົາຈະບໍ່ນິຍົມຮຽນໜັງສືແລ້ວຕອນນີ້ນະ ບໍ່ນິຍົມ ອັນນີ້ເວົ້າຕາມຄວາມຈິງເດ້ ສ່ວນຫຼາຍຄົນຈະບໍ່ຄ່ອຍຮຽນໜັງສືແລ້ວ ອັນເວລາຮຽນຈົບໄປຫັ້ນນະ ເພາະວ່າເຂົາວ່າຮຽນຈົບໄປກໍບໍ່ໄດ້ເຮັດວຽກເຮັດການເດ້ຊີ້ຫັ້ນນະ ເຂົາກໍເລີຍແບບວ່າບໍ່ຮຽນຊີ້ຫັ້ນນະ. ສັງເກດແບບຄົນລຸ້ນຫຼັງຫຼາຍໆຄົນເຫັນບໍ່ ຮຽນຈົບໄປແລ້ວກະຊິບໍ່ຮຽນໜັງສື ບາງຄົນກໍຜັນໂຕມາເປັນແບບເຮັດຢູທູບ ກໍຈະເຮັດຢູທູບເລີຍ ກໍຈະຊິບໍ່ຮຽນໜັງສືອັນໃດຊີ້ຫັ້ນນະທຸກຄົນ. ແຕ່ວ່າທີ່ຈິງແລ້ວຫັ້ນນະ ແພດຫັ້ນນະ ຍັງເປັນຄະນະ ຫຼືວ່າຍັງເປັນສາຂາຮຽນທີ່ແບບວ່າຄົນຍັງແຂ່ງກັນເຂົ້າຢູ່ໃດ໋ທຸກຄົນ. ຄົນຍັງແຂ່ງກັນເຂົ້າຢູ່ ເພາະວ່າປັດຈຸບັນນີ້ມັນເຮັດໃຫ້ແບບວ່ານັກຮຽນບໍ່ຮຽນໜັງສື ແລ້ວກະມັນກໍຈະຂາດແບບວ່າບຸກຄະລາກອນທີ່ແບບວ່າຊິມາເພີ່ມເຂົ້າຫັ້ນນະ ມັນກໍຂາດເດ້ທຸກຄົນ ເຂົາກໍຕ້ອງການຢູ່. ສຳລັບນ້ອງອູແລ້ວ ໂອ້ຍ ບໍ່ຕ້ອງໄປຄິດແນວນັ້ນດອກນ້ອງໆເອີຍ ແບບມີໂອກາດຮຽນນະ ລະຮຽນໂລດ ບໍ່ຕ້ອງຢ້ານດອກວ່າຮຽນມາແລ້ວຊິບໍ່ໄດ້ເຮັດວຽກ ບໍ່ໄດ້ອີ່ຫຍັງຫັ້ນນະ. ມັນກໍບໍ່ແມ່ນວ່າຮຽນຢູ່ບ້ານເຮົາ ຮຽນຢູ່ລາວ ແລ້ວແບບວ່າຄຸນນະພາບຊິຕ່ຳ ຊິບໍ່ໄດ້ມາດຕະຖານອັນໃດ ໂອ້ ມັນກໍບໍ່ເຖິງຂະໜາດນັ້ນ. ອັນສ່ວນຫຼາຍຄົນເວົ້າແບບນັ້ນຫັ້ນນະ ສ່ວນຫຼາຍອັນຄົນທີ່ແບບບໍ່ຄ່ອຍໄດ້ຮຽນແຫຼະ ຈະຄ່ອຍເວົ້າແບບນັ້ນ ຫຼືບາງເທື່ອຈົບມາກະມີແຕ່ຄວາມຄິດວ່າຕ້ອງເຮັດວຽກນຳລັດ ຕ້ອງເຮັດວຽກນຳລັດຊີ້ນະ. ທີ່ຈິງແລ້ວຈົບອອກມາ ເຮົາບໍ່ຈຳເປັນຕ້ອງເຮັດວຽກນຳລັດ ເຮັດອີ່ຫຍັງກໍໄດ້ ເຮົາເຮັດອີ່ຫຍັງກໍໄດ້ແຫຼະ ແຕ່ວ່າເຮົາໄປຮຽນເອົາຄວາມຮູ້ ໄປເອົາປະສົບການຢູ່ໃນໂຮງຮຽນທີ່ຢູ່ນອກເຂົາບໍ່ໄດ້ສອນໃຫ້ເຮົາຊີ້ນະ. ຢູ່ໃນໂຮງຮຽນໄປຮຽນແມ້ທຸກຄົນ ເຈີໝູ່ເຈີຄູ່ເຈີອັນໃດນະ ຫຼາຍເດ້ ໄດ້ຄອນເນັກຊັນຫຼາຍອີກ ໄດ້ສັງຄົມໃໝ່ໆ ໄດ້ຮູ້ຈັກນັ້ນຈັກນີ້ຫຼາຍຂຶ້ນເນາະ. ນີ້ ນ້ອງອູຈະຕົ້ມນ້ຳສະຕັອກໃຫ້ລູກທຸກຄົນເບິ່ງແມ້ ຊິຕົ້ມຫຼາຍໆແບບນີ້ເລີຍ ເພາະວ່າເຮົາຊິຄ່ຽວເຂົ້າເດ້ ຄ່ຽວເຂົ້າແລ້ວກໍຕົ້ມຫຼາຍໆ ແລ້ວບາດນັ້ນແລ້ວກໍເອົາໄວ້ໃສ່ເຮັດກັບເຂົ້າໃຫ້ລູກຫັ້ນນະທຸກຄົນ. ສຳລັບໂຕນ້ອງອູແລ້ວ ທີ່ຈິງອັນອູຫັ້ນມີຄວາມຝັນກໍ ມີຄວາມຝັນຢາກໄປຮຽນຕ່າງປະເທດ ແຕ່ວ່າທຸກເທື່ອທີ່ໄດ້ໄປຮຽນຕ່າງປະເທດກໍຕ້ອງມີອັນທີ່ເຮັດໃຫ້ບໍ່ໄດ້ໄປ. ຕອນນັ້ນຕອນຮຽນຈົບ ມ.7 ແລກໆ ກະວ່າຊິໄປຮຽນ ຕອນນັ້ນຊິໄປຮຽນຢູ່ຫວຽດນາມຕອນນັ້ນ ແຕ່ວ່າສຸດທ້າຍແລ້ວກະບໍ່ໄດ້ໄປ. ແລ້ວຫຼັງຈາກນັ້ນກະຮຽນຈົບປະລິນຍາຕີແລ້ວ ຊິໄປຮຽນປະລິນຍາໂທຢູ່ຈີນ ຕອນນັ້ນອ້າຍຫາທຶນໃຫ້ ຊິໄປຮຽນຢູ່ອູ່ຮັ່ນແຫຼະທຸກຄົນ. ແຕ່ວ່ານ້ອງອູ່ຫັ້ນຈະບໍ່ໄດ້ຮຽນຫຼັກສູດພາສາຈີນ ນ້ອງອູ່ຈະໄປຮຽນຫຼັກສູດພາສາອັງກິດ. ຕອນນັ້ນຫັ້ນນະ ຮຽນປະລິນຍາໂທ ຮຽນສາຍເກົ່າ ຮຽນການຄ້າແຫຼະ ແຕ່ສຸດທ້າຍແລ້ວກະໂຄວິດມາ ກະເຮັດໃຫ້ບໍ່ໄດ້ໄປ. ແລ້ວກະເຮັດໃຫ້ບໍ່ໄດ້ໄປ. ສະນັ້ນແລ້ວ ຈົນມາເຮັດຢູທູບ ຈົນມາມີຄອບຄົວ ມີແບບນີ້ກະຄິດວ່າໄດ໋ ຄັນຖ້າວ່າລູກເຮົາ ຫຼືວ່າອໍໂຕ້ນີ້ນະ ເປັນເດັກນ້ອຍທີ່ສະຫຼາດ ຫຼືວ່າເປັນເດັກນ້ອຍທີ່ຢາກຮຽນໜັງສື ເບິ່ງແວວແລ້ວແບບວ່າຢາກໄປຮຽນຕ່າງປະເທດຈັ່ງຊີ້ນະ ກະອູ້ກໍຢາກໃຫ້ລູກຫັ້ນ ຊິພະຍາຍາມຫາເງິນຫຼາຍໆ ແລ້ວຊິສົ່ງລູກຮຽນຕ່າງປະເທດ ເຊິ່ງແມ່ກັບພໍ່ຊິທຸກກະຢ່າຊີ້ນະ. ແຕ່ກະຖ້າເບິ່ງວ່າລູກເຮົາຊິໄປໃນທິດທາງນັ້ນບໍ່ ກະເອົາຕາມຄວາມຕ້ອງການລູກ ແຕ່ວ່າກະຖ້າເບິ່ງພັດທະນາການລູກວ່າຊິເປັນຈັ່ງໃດນະທຸກຄົນ. ແຕ່ວ່າທຸກມື້ນີ້ກະ ອູ້ກະເປັນແມ່ມືໃໝ່ເນາະ ກະພະຍາຍາມສຸດໆທຸກຄົນ. ລ້ຽງລູກນີ້ກະບໍ່ຮູ້ວ່າອັນໃດຖືກອັນໃດຜິດ ກະເລື່ອງເຮັດກັບເຂົ້າກັບນ້ຳ ເລື່ອງອັນໃດກະພະຍາຍາມສຸດໆແລ້ວ ແຕ່ວ່າກະຍັງຄືວ່າຊິດີບໍ່ພໍແຫຼະ. ຮູ້ສຶກເປັນຫ່ວງລູກຢູ່ຕະຫຼອດເວລາທຸກຄົນເນາະ. ສົມກັບເພິ່ນວ່າແທ້ ມີລູກນີ້ຊິເປັນຫ່ວງລູກຢູ່ຕະຫຼອດເວລາ. ອັນນີ້ເພິ່ນເວົ້ານີ້ຖືກສຸດໆເລີຍເນາະທຸກຄົນເນາະ. ອ່ະ ດຽວເຮົາໄປຕົ້ມນ້ຳສະຕັອກກັນກ່ອນບາດນີ້. ຈະເປັນໝາກໄມ້ ເປັນອັນເດີທີ່ເຮົາຈະຕົ້ມເນາະທຸກຄົນເນາະ ເຮັດນ້ຳອັນນັ້ນສະຕັອກໃຫ້ລູກ. ມາ ອູ້ຊິເອົານີ້ລົງໄປຕົ້ມນ້ຳສະຕັອກໃຫ້ລູກ ເພາະວ່າເຮົາຍັງຊິຄ່ຽວເດ້ທຸກຄົນ. ຕະອີກແລ້ວທຸກຄົນ. ນ້ອງອູຕົ້ມເຂົ້າໃຫ້ລູກ ຕົ້ມນ້ຳສະຕັອກເນາະ. ດຽວນ້ອງອູຊິໄປເອົາຖົງອີ່ຫຍັງມາມັດຖົງເຂົ້າກ່ອນ ບາດເວລາເຮັດນ້ຳສະຕັອກແລ້ວຊິໄດ້ມັດນະທຸກຄົນເນາະ. ອັນນີ້ກໍຄືຈະເປັນບັນຍາກາດ ນີ້ ຝົນຕົກ ລົດກໍເປື້ອນໆ ໄປນອກມາເມື່ອຍັງບໍ່ໄດ້ລ້າງປານນີ້. ເອົາໂຕ້ໄວ້ນຳພໍ່ ເບິ່ງຫານ້ອຍໆ ເປື້ອນຝົນຕົກ. ໂຕ້ ຫົວໂຕ້ກັບຫົວໂຕ້. ອຶບ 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 ກໍ່ຫ້ອງນອນລະໄດ໋. ເອົ້າ ມາກໍບໍ່ໄດ້. ຊ່ວງນີ້ນຸ່ງດີເນາະ ຕົວຈ່ອຍລົງໄວ້ຕົວ. ເມື່ອຍຢູ່ນີ້ ເມື່ອຍບໍ່ໄດ້ນອນນະ. ຄືນນີ້ຂ້ອຍບໍ່ໄດ້ນອນ ຂ້ອຍຕາຍເລີຍ. ເປັນຫຍັງເຈົ້າບໍ່ໄດ້ນອນ? ຕື່ນມາມັນນອນບໍ່ຫຼັບຄືເກົ່ານີ້. ເຈົ້າຕື່ນຈັກໂມງ? 4 ໂມງເຄິ່ງ 5 ໂມງຫຍັງ. ຫຍັບມາຕົວນີ້. ມັນເປັນຕົວໃດ? ພໍແລ້ວ. ພໍແລ້ວ ພໍແລ້ວ. ອັນນີ້ຫ້ອງນອນເດ້. ຕຽງກໍຄືຊິເອົາມາໄວ້ນີ້ແຫຼະ ຕຽງກໍໄດ້. ຕູ້ເຄື່ອງຕູ້ຂອງຄືຊິໝ່ອງນີ້ນ້ອຍໆນີ້ແຫຼະ. ນີ້ກໍເປັນຫ້ອງນ້ຳ. ອັນນີ້ກໍຈະເປັນບ່ອນຂາຍເຄື່ອງອູ່ເນາະ. ໂອ້ຍ ເມື່ອຍ. ຊິເກາະອອກອີກ ໜ້າຈະພໍຢູ່ດອກສ່ຳນີ້. ຂ້ອຍວ່າເວລາຂ້ອຍຊື້ເຄື່ອງມາຂາຍແລ້ວ ອັນນັ້ນຂ້ອຍຊິມາໄວ້ທາງນີ້. 4 ໂມງປາຍ. ເທີມີຄ່າກວ່າຄຳວ່າລາ. ເປັນຈັ່ງໃດເຮີ້ຍ? ໄປຊິດເບັດບໍ? ເຂົາໄປຊິດເບັດແລ້ວເດ້ ເຂົາແບກເບັດໄປພຸ້ນ. ຢາກຂີ່ລົດໄປເບິ່ງເຂົາຢູ່. ນັ້ນອາບນ້ຳ ມັນຊິອອກໄປເບິ່ງເຂົາກ່ອນບາດນີ້. ເຂົາແບກເບັດໄປຊິດພຸ້ນ. ໄອ້ອ້ວນບໍ່ແມ່ນສາຍຊິດເບັດຕິເນາະ? ໄອ້ອ້ວນບໍ່ແມ່ນສາຍຊິດເບັດຕິເນາະ? ໂອ້ຍ ມັນສາຍສຸລາ. ຕໍ່ໜ້າເຮືອນເຮົາກໍຊິມີເຮືອນຫຼັງນີ້ທຸກຄົນ. ມີຫຼາຍຄົນຖາມວ່າ ສວນຢາງນ້ອງອູ່ນີ້ຢູ່ພູໜ່ວຍໃດ? ຢູ່ພູຫຼັງບ້ານ ຫຼື ຢູ່ພູໜ້າເຮືອນ? ຢູ່ພູໜ້າເຮືອນເດີ. ນີ້ພູຕົວນີ້ ສ່ວນພູຫຼັງເຮືອນຈະເປັນຕົວນີ້ນີ້. ໂອ້ ພຸ້ນນະ. ນັ້ນ ຫຼິ້ນແມ່ລະນັ້ນ ນັ້ນ ນັ້ນ ຫາວ່າເວີຍ ນັ້ນ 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 ເພິ່ນບັງຄັບເອງ ນົມໄກ່ຈັບກິນເອງ. ຢູ່ນຳພໍ່ຕູ້ບໍ່ຄືຢູ່ນຳແມ່ຕູ້ເລີຍເນາະ. ຢູ່ນຳແມ່ຕູ້ນີ້ ແມ່ຕູ້ເອົານົມໃຫ້ກິນ. ຢູ່ນຳພໍ່ຕູ້ ພໍ່ຕູ້ຈັບໃຫ້ກິນ. ກຸມຕົນເອງແຫຼະ ໄປຊິຈັບໃຫ້ເພິ່ນ. ບັດໄປເວີຍນະ ໄຫ້ເດ້ນະ. ເກັ່ງອະເດ້ ດຽວນີ້ຈັບນົມກິນເອງກໍເປັນພຸ້ນນະ. ເຫັນແມ່ລະເປັນແນວນີ້ໄດ້ ຮ້າວດີໃຈພຸ້ນ. ເອີ. ອຸ້ຍ ຟ້າຮ້ອງ. ເຈົ້າກິນອີ່ແມ່ຕົ້ມມັນ ນ້ຳມັນ. ໂອ້ຍ ໂອ້ຍ ມັນໜາວ ໂອ້ຍ ໂອ້ຍ ໂອ້ຍ. ໄປ ເອີຍ ໂອ້ ອໍໂຕ້ດີໃຈໄດ້ເຫັນເອື້ອຍປີໃໝ່. ຮະ ໄວໆ ເອົາລົດສົ້ມ ເອົາລົດໃດ? ເອົາສີຂຽວ. ສີຂຽວ ຮູ້ຈັກສີຂຽວອີກ. ເພິ່ນນະ ເຮັດຈັ່ງໃດ? ໄປນຳອີ່ແມ່ຫວາ? ໄປ ແມ່ພາໄປເນາະ. ໄປແມ່ ລູກແມ່ນະ ມັນບໍ່ໃຫ້ນຳ ລອງ. ອ່ະ ໄປກ່ອນເດີແມ່ ໄປກ່ອນເດີ ລອງເບິ່ງເດີ ລອງເບິ່ງ ແມ່ໄປກ່ອນເດີ. ບາຍບາຍ ໄປແລ້ວເດີ ໄປລະ ດຽວຊິໃຫ້ນຳບໍ່? ນີ້ ຕົວມັນອີກ ຫາວເດ້. 8 ເດືອນແລ້ວ ລູກນັ່ງເອງທະແມ່. ນັ່ງ ນັ່ງມີແຕ່ຈັກເຫຼືອ ງໍນີ້ນັ່ງເລີຍ. ນັ້ນນະ ແມ່ນຫຍັງ ຫົວເລາະຫຍັງຫັ້ນນະ? ແມ່ນເລີຍ ຕູ້ວ່າຫຍັງກໍເມື່ອກີ້ນີ້ ແມ່ນໄງ ໄວໆ ຊັ້ນຫວາ. ນີ້ມັນຫາວ ຕາຍລະ. ໂອ້ ມາເອົາອໍໂຕ້ທຸກຄົນນີ້ ຢາກໄປນຳ ກໍຢາກໄປນຳແມ່. ເຫັນນະ ນີ້ ນີ້ທຸກຄົນ ຍັງອີກດົນຢູ່ສ່ວນຊິແລ້ວ ຍັງໂບກອີກ ວັນນີ້ກໍ່ແລ້ວ ມື້ນີ້ກະຊິໂບກ ຍັງຊິທາສີຢູ່ ຍັງຫຼາຍອັນຢູ່ທຸກຄົນ. ບັນຍາກາດຝົນຫາກະເຊົາຕົກ. ແມ່ ອີພໍ່ ພໍ່ໄປເຊີແມ່ ແມ່ໄປເຊີພໍ່ ສວນຢາງໂຕເດີ. ໂອ້ ໄປທຸກຄົນ ອັນນີ້ນ້ອງອູ້ຊິພາທຸກຄົນຍ່າງເບິ່ງບັນຍາກາດຢູ່ບ້ານນ້ອງອູ້ເນາະທຸກຄົນເນາະ. ອັນນີ້ເປັນບັນຍາກາດບ້ານນ້ອງອູ້ໜ້າຝົນແລ້ວເດີ ເຂົ້າໜ້າຝົນຈິງໆຈັງໆລະ ເຂົ້າໜ້າຝົນຈິງໆຈັງໆ ແລ້ວກະພວກເຮົາ ມັນກໍຊິມີຝົນຕົກທຸກມື້ເລີຍຢູ່ລ້ອງຊານນະ ຈະຕົກແບບທຸກມື້ເລີຍ. ປີນີ້ຄິດວ່າໜ້າຈະໄດ້ດຳນາໄວຢູ່ແຫຼະ ເພາະວ່າຝົນມັນຕົກເລີຍທຸກຄົນ ຝົນມັນຕົກໄວ ນ້ຳມັນໜ້າຈະມາໄວ. ໂອ້ ອໍໂຕ້ດີໃຈໄດ້ມາຫາແມ່. ນີ້ ອັນນີ້ແມ່ນດິນຂ້າງເຮືອນນ້ອງອູ້ ແຕ່ບໍ່ແມ່ນດິນນ້ອງອູ້ເນາະທຸກຄົນເນາະ. ເພິ່ນກະຊິແບບວ່າ ຕອນນ້ອງອູ້ເຮັດດອງກະເຮັດຢູ່ນີ້ແຫຼະທຸກຄົນ ເຮັດຢູ່ໝ່ອງນີ້ແຫຼະ ເຮັດດອງ. ຕອນນັ້ນອໍໂຕ້ຍັງບໍ່ໄດ້ເກີດຊ້ຳ ອີ່ແມ່ເຮັດດອງເນາະ. ນີ້ ອັນນີ້ກໍຈະເປັນບັນຍາກາດຢູ່ເຮືອນນ້ອງອູ້ເດີ. ເຮີ້ຍ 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 ນ້ອງອູ້ໄປເບິ່ງນ້ຳສະຕັອກທີ່ນ້ອງອູ້ຕົ້ມໄວ້ກ່ອນ. ໝົດແລ້ວເດີທຸກຄົນ ໝາກໝອນກໍໄດ້ ໝົດລະ. ພໍດີເກັບໄປໃຫ້ຕູ້ຍ່າອໍໂຕ້. ເຮັດຮ້ານແລ້ວຍັງຊິມາເຮັດບ່ອນຈອດລົດອີກທຸກຄົນ. ຊອກເຮັດບ່ອນຈອດລົດເດ້ ເພາະອີ່ຕົນລົດມັນຖືກແດດຖືກຝົນ. ແຕ່ວ່າລະກະເປື້ອນ ຕົວຍບອກໃຫ້ນ້ອງອູ້ເອົາໄປລ້າງ ນ້ອງອູ້ບໍ່ກ້າຂັບເຂົ້າໃນເມືອງທຸກຄົນ. ຕາເອ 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 ຕາເອ. ນີ້ທຸກຄົນ ນ້ອງອູ້ຕົ້ມນ້ຳສະຕັອກເນາະ ມີຊີ້ນໝູເດີທຸກຄົນເດີ ມີເນື້ອໝູແດ່ ແຕ່ວ່າເຮົາບໍ່ມີກະດູກໝູ ເລີຍກໍເລີຍໃຊ້ເປັນເນື້ອໝູແທນເນາະທຸກຄົນເນາະ. ນ້ຳສະຕັອກຕົ້ມໃຫ້ອໍໂຕ້ໄວ້ໃສ່ເຮັດຂອງກິນກັບເຂົ້າເນາະ ເຂົ້າເນາະ. ອັນນີ້ແມ່ນອໍໂຕ້ນ້ອຍກັບໝວກເນາະທຸກຄົນເນາະ. ແມ່ນນະ ອໍໂຕ້ໃສ່ໝວກຫວາລູກ ໃສ່ໝວກອາຄ່າຫວາ. ມັກຢູ່ຫວາ ໝວກອາຄ່ານີ້. ໂອ້ຍ ຂີ່ລົດໄປທົ່ວແລ້ວເດ້ ດຽວນີ້ເອົາຕີນຢອກໆໆໆໄປທົ່ວແລ້ວໄດ໋. ແອງອີໂກມາຢາ ແອງເກີຈີມາຈີຕາ ເອເດ ເອ ຄືແທ້ວະ ໝວກນີ້ນະ ເທ່ແທ້ວະ ໝວກນີ້ ອີແມ່ແພງແທ້ເດ້. ອຸ້ຍ ເດີ ຢູ່ນີ້ຖ້າອີແມ່ເດີ. ອີແມ່ໄປເບິ່ງເຂົ້າໃຫ້ລູກກ່ອນເດີ. ໂອເຄບໍ່? ໂອເຄ ໂອເຄ ໂອເຄ. ອຸ້ຍ ໃສ່ໝວກຫຼໍ່ແທ້ຫວາ. ອຸ້ຍ ເປັນອາຄ່າຫວາ? ອາຄ່າອີ່ຫຍັງ? ອໍໂຕ້ບ່າວອາຄ່ານ້ອຍ. ອໍໂຕ້ນ້ອຍບ່າວອາຄ່າຊິຫວາ? ຮະ? ເທ່ແທ້ວະ ລູກຊາຍອີ່ແມ່ນີ້. ຂີ່ລົດເບັນໃສ່ໝວກອາຂ່າພຸ້ນນາ ຜູ້ໃດເທ່ຄືລູກອີ່ແມ່ເດ້. ໂອ້ຍ ເທີເປັນນາງຟ້າໄມ່ມີຢູ່ຈິງ ໃຫ້ຄົນທີ່ຮູ້ໄມ່ຈິງ. ດຽວທຸກຄົນຊິເຫັນກ່ອງນົມອັນນັ້ນແລ້ວຊິຖາມວ່າ ເອົ້າ ອໍໂຕ້ກິນນົມແມ່ ຫຼື ກິນນົມຝຸ່ນ? ອໍໂຕ້ກິນທັງນົມແມ່ ແລ້ວກະນົມຝຸ່ນເດີ ເພາະວ່າອໍໂຕ້ນີ້ເປັນຄົນໂຕນ້ອຍ ແລ້ວກໍເລີຍຕ້ອງເສີມນົມຝຸ່ນໃສ່ນຳ ແລ້ວກະກິນນົມແມ່ຄວບຄູ່ໄປນຳ ແລ້ວກະກິນເຂົ້າໄປນຳເດີທຸກຄົນເດີເນາະ. ພໍດີຕຸຍ່າອໍໂຕ້ ແມ່ສຸກບອກໃຫ້ເສີມເນາະທຸກຄົນເນາະ ເສີມໃສ່ ອາໂຈ້ ອັນນີ້ຖືກຍຸງກັດ ອັນນີ້ຖືກຍຸງກັດ ອັນນີ້ຖືກຍຸງກັດ. ແມ່ຕູ້ເດ ແມ່ຕູ້ໄປໃສ? ແມ່ຕູ້ໄປໃສ? ພໍ່ຕູ້ເດ? ຮະ? ຄົນໃດຂີ່ລົດ ເອົາ ຍົກລໍ້ ລົດຍົກລໍ້ບັດນີ້ນະ ນີ້ ຂີ່ລົດອີ່ຫຍັງ? ອໍໂຕ້ຂີ່ລົດເບັນເດ. ໂອ້ຍ ໂອ້ຍ ຖ້າຫາກວ່າຟ້າໄມ່ມີຢູ່ຈິງ ຊ່ວຍຄົນທີ່ຮູ້ໄມ່ຈິງ. ບັກອໍໂຕ້ຂີ່ລົດແດ່ ດຽວນີ້ສະບາຍລະ ນ້ອງອູເອົາຂີ່ລົດນີ້ແຫຼະ ເລາະໄປເລາະມານີ້. ເຮັດຫຍັງເຮັດໜ້າແນວນັ້ນ? ເຮັດຫຍັງເຮັດໜ້າແນວນັ້ນ? ໂອ້ຍ ໝວກດັງເຂົາລັກແຄກແລກຢູ່. ຮະ? ແມ່ໃສ່ບໍ່ຖືກຕິນີ້. ອັນນີ້ ໂອເຄ ໂອເຄ ໂອ້ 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 ເອົາ ຕາຍ ຕາຍ ໝວກຂ້ອຍ ໝວກຂ້ອຍ ໝວກແພງໆຂ້ອຍ ເອົາອອກຊະ ແມ່ເອົາອອກເຖາະລະ ເອົາອອກເຖາະລະ ເພີເຊີລະ ຕົວເປັດ ເປັດກາບໆ. ຕຸ່ມຫາຍໄປໝົດແລ້ວທຸກຄົນ ຢູ່ຊື່ກະຫາຍໄປເອງ ຕຸ່ມກະໄດ້. ບັດນີ້ອູກິນຫຍັງກະບໍ່ແພ້ແລ້ວບັດນີ້. ເຫັນແມ່ຕູ້ເດ້ ນີ້ ນີ້ ເພິ່ນນີ້ ອໍໂຕ້ກັບແມ່ຕູ້ນະ ຕິດກັນແທ້ວ່າ ຢາກຫາແມ່ຕູ້ເດ້ ຮູ້ເດ້ ນີ້ ນີ້ ວ່າໄງ ແພງເດ້ ລົດເມຫັ້ນນະ ໂຕ້ຍ ຢູ່ນຳກັນນີ້ນະ ບໍ່ໃຫ້ຫາ ບາງມື້ກໍແມ່ນແມ່ຕູ້ຈູດຂີ້ເຫຍື້ອຢູ່ຖຽງບ່າວຕານ ເຂົາຂີດຢາງຢອດແລ້ວເຂົາໝຸນ. ກິນບໍ່ເຂົ້ານະ ຍັງບໍ່ຢາກຫວາ? ເອົາໂປະຫັ້ນນະ ບໍ່ໄດ້ຫ້ອຍຫຼາຍ ຮ້ອນ ຮ້ອນ ຢູ່ເຈຫ້ວຍ ອັນເອື້ອຍລ້ຽງກໍບໍ່ໄດ້ຫ້ອຍ ຮ້ອນ. ໂອ້ ຕົ້ນໂອນະ ນາຕາຍ ນາມັນຕາຍ ນາຕາຍ ເຮົາບໍ່ໄດ້ເປີດ ນາຕາຍຫຼາຍ ເຮົາບໍ່ເປີດ ວ່າ ເຮົາພັກໄປຍາມໜາວໄປຊິເປີດ. ແມ່ຄິດວ່າໂປະບໍ່ມີ ເຮົາໄປໃສ່ໂຕດຽວອອກຫຼາຍ ເຮົາໄປເຮັດຕໍ່ໂປະ ຕາມມາເຮັດເດີ ເຮັດຕໍ່ ແບບບໍ່ແຕກຫວາ? ຮະ ໄປເບິ່ງແມ່ ເມື່ອຄືນກໍໄອ້ໂຕ້ຍດຶງແທ້ດຶງວ່າ ລືມຕະຫຼອດເນາະ. ໄປຕະຫຼາດມາແລ້ວ ບໍ່ໄດ້ໄປເກັບຜັກ ອູ້ ລືມ ແມ່ ໝາກຕ້ອງເປັນເທົ່ານີ້ຫວາ? ຖ້າເບິ່ງເດີ ມັນຊິໜ່ວຍເຍີະຊ່ຳເດີ. ເອົາລະທຸກຄົນເດີ ສຳລັບວິດີໂອນີ້ລາທຸກຄົນໄປກ່ອນ ເຈີກັນຄລິບວິດີໂອໜ້າເດີ. ຢາກປ້ອນເປັນເມັດໃຫ້ມັນເບິ່ງ ມັນບໍ່ຢາກກິນ ມີເອົາຊີ້ນໝູຫັ້ນເນາະກັບເຂົ້າ ລອງເບິ່ງ ມັນບໍ່ຢາກກິນ.